ແຂວງຈຳປາສັກຈັດກອງປະຊຸມຖອດຖອນບົດຮຽນການປະຕິບັດວຽກງານຂອງເຄືອຂ່າຍບັງຄັບໃຊ້ກົດໝາຍວ່າດ້ວຍສັດປ່າ ແລະ ປ່າໄມ້. ວັນທີ 5 ສິງຫາ 2026 ນີ້, ເຄືອຂ່າຍບັງຄັບໃຊ້ກົດໝາຍວ່າດ້ວຍສັດປ່າ ແລະ ກົດໝາຍວ່າດ້ວຍປ່າໄມ້ຂັ້ນແຂວງຈຳປາສັກ ໄດ້ຈັດກອງປະຊຸມປຶກສາຫາລື ແລະ ແລກປ່ຽນບົດຮຽນກ່ຽວກັບຜົນການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໂດຍການເປັນປະທານຮ່ວມຂອງທ່ານປະລິນຍາເອກ ໄຊຍະສິດ ວິລະພັດ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ ແລະ ທ່ານ ຈັນສະນະ ສີຈັນທອງທິບ ຮອງຫົວໜ້າກົມກວດກາ ກະຊວງກະສິກຳ ແລະ ສິ່ງແວດລ້ອມ, ໂດຍມີຜູ້ຕາງໜ້າຈາກກອງບັນຊາການ ປກສ, ປກຊ, ພາສີ, ອົງການໄອຍະການ, ຂະແໜງການທີ່ກ່ຽວຂ້ອງ, ອົງການປົກຄອງທ້ອງຖິ່ນຫ້າເມືອງ ຄື ເມືອງໂຂງ, ເມືອງສຸຂຸມາ, ເມືອງໂພນທອງ, ເມືອງມຸນລະປະໂມກ, ເມືອງປະທຸມພອນ ແລະ ອົງການອະນຸລັກສັດປ່າເຂົ້າຮ່ວມ. ກອງປະຊຸມຄັ້ງນີ້ມີຄວາມໝາຍຄວາມສຳຄັນຢ່າງຍິ່ງ ໃນການຜັນຂະຫຍາຍກົດໝາຍວ່າດ້ວຍສັດປ່າ, ກົດໝາຍວ່າດ້ວຍປ່າໄມ້ ແລະ ສົນທິສັນຍາສາກົນ ICTES ທີ່ ສປປ ລາວ ເປັນພາຄີ ໃຫ້ປາກົດຜົນເປັນຮູບປະທຳ. ທັງນີ້ກໍເພື່ອເພີ່ມທະວີຄວາມເຂັ້ມງວດໃນການຄຸ້ມຄອງກວດກາ ແລະ ຕ້ານການລັກລອບລ່າສັດ, ຊື້ຂາຍ, ການເຄື່ອນຍ້າຍ ແລະ ພືດປ່າຫວງຫ້າມ ຕາມຄຳສັ່ງຂອງນາຍົກລັດຖະມົນຕີ ສະບັບເລກທີ 25/ນຍ ລົງວັນທີ 18 ກັນຍາ 2025 ແລະ ດຳລັດເລກທີ 299/ລບ ລົງວັນທີ 5 ມິຖຸນາ 2024. ໃນພິທີ ທ່ານປະລິນຍາເອກ ໄຊຍະສິດ ວິລະພັດ ໄດ້ເນັ້ນໃຫ້ເຫັນວ່າ ແຂວງຈຳປາສັກເປັນແຂວງທີ່ມີຄວາມອຸດົມສົມບູນ ດ້ວຍເນື້ອທີ່ປ່າໄມ້ກວມເຖິງ 68.93 ສ່ວນຮ້ອຍຂອງເນື້ອທີ່ທົ່ວແຂວງ, ມີປ່າສະຫງວນແຫ່ງຊາດສາມແຫ່ງ ແລະ ປ່າຜະລິດ, ປ່າປ້ອງກັນອີກຫຼາຍຢ່າງ. ຢ່າງໃດກໍດີ, ຍ້ອນຄວາມຕ້ອງການຂອງຕະຫຼາດ ຈຶ່ງເຮັດໃຫ້ມີປາກົດການລັກລອບລ່າ ແລະ ຄ້າຂາຍສັດປ່າຫວງຫ້າມ ເຊັ່ນ ງູ, ລິ່ນ, ເຕົ່າ, ກະທິງ, ເມີຍ ແລະ ເສືອໂຄ່ງເກີດຂຶ້ນ. ເພື່ອແກ້ໄຂບັນຫາດັ່ງກ່າວ, ທາງແຂວງໄດ້ຈັດຕັ້ງຄະນະກຳມະການປະສານງານ PREVENT ຂັ້ນແຂວງຂຶ້ນຢ່າງເປັນທາງການ ຕາມຂໍ້ຕົກລົງເລກທີ 105/ຄປຂຈສ ລົງວັນທີ 11 ກຸມພາ 2026 ເພື່ອເພີ່ມປະສິດທິພາບໃນການບັງຄັບໃຊ້ກົດໝາຍ. ຕະຫຼອດການດຳເນີນກອງປະຊຸມ, ບັນດາອົງການສືບສວນສອບສວນ, ເຈົ້າໜ້າທີ່ຈາກປ່າໄມ້, ຕຳຫຼວດສິ່ງແວດລ້ອມ, ທະຫານ, ພາສີ ແລະ ອົງການໄອຍະການ ໄດ້ຜັດປ່ຽນກັນນຳສະເໜີຜົນການຈັດຕັ້ງປະຕິບັດວຽກງານ, ທັງເປັນການປຶກສາຫາລືຢ່າງກົງໄປກົງມາ ກ່ຽວກັບຂໍ້ສະດວກ, ຂໍ້ຫຍຸ້ງຍາກ, ຈຸດອ່ອນ, ຊ່ອງວ່າງ ແລະ ສິ່ງທ້າທາຍ ໃນຂອດການປະສານງານ, ການເກັບກຳຫຼັກຖານເບື້ອງຕົ້ນ ແລະ ການດຳເນີນຄະດີ. ໃນກອງປະຊຸມ, ທ່ານປະທານໄດ້ມີຄຳເຫັນເນັ້ນໜັກເພື່ອຊຸກຍູ້ໃຫ້ທຸກພາກສ່ວນເພີ່ມທະວີຄວາມຮັບຜິດຊອບ, ຮ່ວມມືກັນຢ່າງແໜ້ນແກ່ນ ເພື່ອສ້າງກົນໄກການບັງຄັບໃຊ້ກົດໝາຍໃຫ້ມີຄວາມສັກສິດ, ສາມາດສະກັດກັ້ນອາຊະຍາກຳສັດປ່າ ແລະ ປ່າໄມ້ໃນໄລຍະໃໝ່ໃຫ້ໄດ້ຢ່າງມີປະສິດທິຜົນ.